ທ່ານສາມີເພິ່ນຢາກກິນຕຳໝາກຕ້ອງເນາະ, ມື້ນີ້ເພິ່ນໄດ້ໝາກຕ້ອງມາສອງໜ່ວຍ ປູຕົ້ມພ້ອມຜັກຂະແຍງ ເພິ່ນຢາກແຮງ. ມາຮອດເຮືອນເຮົາກໍກຽມເຄື່ອງຕຳກັນເລີຍ, ຟັກໝາກຕ້ອງແລ້ວ ແລ້ວຜັກຂະແຍງ ປູຕົ້ມ ຫອມເດ້ ຫອມແຊບ ຢາກແລ້ວນ້ຳລາຍແຕກຕອນນີ້ນະ. ມື້ນີ້ໄດ້ປາແດກແຊບຂອງບ່າວແຫຼເນາະ, ບ່າວແຫຼ Channel ບ່າວແຫຼພາກິນຫັ້ນນະ, ເພິ່ນໃຫ້ມາຊິມ. ເລີ່ມຕົ້ນເລີຍ ເຮົາກໍເລີ່ມທີ່ໃສ່ບັກເຜັດກ່ອນ ຕາມມັກເລີຍ, ໃສ່ກະປິລົງໄປ, ນ້ຳຕານໜ້ອຍໜຶ່ງ, ຜົງວິເສດໜ້ອຍໜຶ່ງ, ພໍປະແລ່ມລີ້ນກໍພໍແລ້ວ. ຈາກນັ້ນກໍຕຳ ຕຳ ຕຳ ໂຄເລ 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 ໃຫ້ມັນເຂົ້າກັນກ່ອນ. ໝຸ່ນແລ້ວ ແລ້ວເຮົາກໍເລີ່ມໃສ່ບັກຕ້ອງລົງໄປ. ຕຳໃຫ້ມັນໝຸ່ນໆກ່ອນ. ໃສ່ບັກຕ້ອງໜ່ວຍທຳອິດລົງໄປ, ໜ່ວຍທີສອງຕາມມາ. ຮູ້ສຶກວ່າຄົກນ້ອຍເລີຍ, ຄົກນ້ອຍກະໝ່ອງເລີຍ. ເທື່ອໜ້າຈະໄດ້ຊື້ຄົກໃຫຍ່ໆກ່ອນ. ຕຳ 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 ຕຳໃຫ້ມັນໝຸ່ນໆກ່ອນ. ຂັ້ນຕອນນີ້ເຮົາຈະບໍ່ຟ້າວໃສ່ປາແດກເນາະ, ເພາະວ່າມັນຈະເຮັດໃຫ້ຕຳຍາກ. ເຮົາຕຳອັນນີ້ໃຫ້ມັນແຫຼກດີກ່ອນ. ຕຳ ຕຳ ຄົນໆລົງໄປ. ເມື່ອກີ້ໃສ່ກະປູລົງໄປ ແຕ່ລືມຖ່າຍມາໃຫ້ເບິ່ງເນາະ. ໃສ່ປູຕົ້ມລົງໄປ ຕຳໜ້ອຍໜຶ່ງ ແລ້ວເຮົາກໍໃສ່ຜັກຂະແຍງລົງໄປ. ຫອມຂະໜາດເລີຍ, ຕຳມາແລ້ວນ້ຳລາຍແຕກແລ້ວຕອນນີ້. ຕຳຕໍ່ໄປ ຄົນໆໃຫ້ມັນເຂົ້າກັນ. ມາໃສ່ພະເອກຂອງເຮົາກັນເລີຍເນາະ, ປາແດກຕົ້ມສຸກບ່າວແຫຼ, ຕົ້ມສຸກຂອງບ່າວແຫຼ. ໃສ່ລົງໄປ, ໃສ່ຫຼາຍແຊບຫຼາຍເພິ່ນວ່າເດ້. ແຊບ ສະອາດ ປອດໄພ ໝັ້ນໃຈໄດ້ເລີຍ, ເພິ່ນເຮັດເອງກັບມືເນາະ. ຕຳ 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 ຕຳໃຫ້ມັນເຂົ້າກັນ, ຄົນໆ ຄົນໆ ໂຄເລ ໂຄເລ ໂຄເລ. ຈັດໃສ່ຈານ, ສ້າງໃໝ່ກໍຕັດຟຶບໄປຟຶບມາເນາະ. ປະດັບຈານໜ້ອຍໜຶ່ງດ້ວຍຜັກຂະແຍງ, ມາປະເສີບກັນເລີຍ. ໄປ ໂອເດ ຜູ້ຢາກເພິ່ນນະ. ມາ ເພິ່ນຈັດກ່ອນຄຳທຳອິດເພິ່ນວ່າ, ໃສ່ຜັກຂະແຍງໜ້ອຍໜຶ່ງ. ຈັດໜ້ອຍໜຶ່ງວ່າຊັ້ນ. ອາ ມົມເຂົ້າໄປ ອາ ມົມເຂົ້າ. ແຊບບໍ່ ແຊບບໍ່ ມາລຸ້ນນຳກັນ ເພິ່ນວ່າຈັ່ງໃດ. ແຊບວ່າຊັ້ນເດ, ເມຍເຮັດກໍຕ້ອງແຊບແຫຼະເນາະ.